ຈົ້າບໍ່ໄດ້ບອກບ້ານບອກເມືອງເດ້ ເພິ່ນບໍ່ໄດ້ຮອດ ຂ້ອຍບໍ່ເຊື່ອອາເບີຍເລື່ອງໜຶ່ງ ເລື່ອງບ່ອນທີ່ວ່າ ເຮັດໃດຈັ່ງໜີອອກຈາກບ້ານຫັ້ນນາ ໂດຍທີ່ບໍ່ບອກເພິ່ນ ຄັນໂຕເອງບໍ່ຜິດຫັ້ນນາ ຫຼືຄິດບໍ່ອອກບໍ່ ຫຼືວ່າຈັ່ງໃດນະ? ບໍ່ໄດ້ວ່າຄິດບໍ່ອອກແຫຼະ ແບບວ່າເຮົາກໍຖ້າອາລົມຊິບອກໃຫ້ເຂົາຢູ່ ແຕ່ແບບວ່າເຂົາບໍ່ຍອມຟັງເຫດຟັງຜົນ ແລ້ວກໍເລີຍວ່າບອກບໍ່ໄດ້ ແນວໃດກໍເຮົາເຂົ້າບໍ່ຕິດເຂົາຢູ່ແລ້ວ. ໂອ້ ຊ່ວງຮ້ອນລະໜີຊະກ່ອນ. ແມ່ນ. ຖືວ່າໃຜກໍເວົ້າວ່າ ຖ້າເຂົ້າໄປປຶບແລ້ວເຂົາຈັບປັບໂລດ ກໍຈັກຜິດອີ່ຫຍັງເຂົາຊິຈັບ ເຮົາກໍຢ້ານແຫຼະ. ໃນເມື່ອເຮົາກໍບໍ່ໄດ້ຜິດ ແລ້ວເຮົາຊິເມືອໄປເຮັດຫຍັງ? ໃຜຊິຈັບ? ຕຳຫຼວດບໍ? ກໍແມ່ນແຫຼະ ເຂົາແຈ້ງ ເຂົາວ່າ ຕ້ອງຜິດແລ້ວຈັ່ງຈັບເນາະ. ເອີ ຂ້ອຍຊິໂທ ເຂົາວ່າຜິດ ຫຼັກໆຜິດກໍຄືມ້າງກະຕ໊ອບຫັ້ນແຫຼະ ເຂົາວ່າຜິດກໍ ຄືວ່າບໍ່ໄດ້ມີຜິດຫຍັງນະ. ແຕ່ລະມື້ກໍຢູ່ ມີວຽກລະເຮັດ ບໍ່ມີວຽກລະນອນ. ເວົ້າງ່າຍໆວ່າເຮົາມ້າງກະຕ໊ອບແຫຼະ ເຂົາຢາກແຈ້ງຈັບໂຕນັ້ນ ແມ່ນ ມັນກໍຊິຜິດເດ້. ບໍ່ພໍໃຈເລື່ອງໂຕນັ້ນ ທຳລາຍສິ່ງຂອງຂອງ ແລ້ວເຂົາກໍບໍ່ຍອມຟັງເຫດຟັງຜົນໜຶ່ງ ບັດນີ້ມີແຕ່ສັ່ງຈັບຢ່າງດຽວ. ຈັບ ຂະເຈົ້າເວົ້າຕາມເຫດຕາມຜົນ ຄັນເຈົ້າບໍ່ຜິດ. ແມ່ນແຫຼະ. ອັນນີ້ເຈົ້າເພິ່ນມາ ເຮົາຊິເວົ້າ ເຮົາເວົ້າ ພັດເຮົາຊິມີໂອກາດຕອນໃດໄປຫາເຂົາແຫຼະ ເຂົາບໍ່ຍອມຟັງ. ເອີ ບໍ່ພາເວົ້າໂຕນັ້ນ ບໍ່ພາເວົ້າ ພໍແລ້ວເນາະ ມີແຕ່ວ່າເບິ່ງກັນໄປກ່ອນ ພີ່ນ້ອງເອີຍເນາະ. ໂດຍ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ ຂອບຄຸນມາກໆຄັບ. ໂອ້ຍ ພີ່ນ້ອງເອີຍ ຕອນນີ້ນ້ອງອາເບີຍກໍຂົນເຄື່ອງຂົນຂອງເຂົ້າມາເປັນທີ່ລຽບຮ້ອຍລະບາດນີ້. ປາດໂທ້ເນາະ ບ່າວວຽງ ຂົນເຄື່ອງມາລຸງຕຸງນັງລະບັດນີ້ເນາະ. ລຸງຕຸງນັງນະ ພີ່ນ້ອງເອີຍ. ປາດໂທ້ ລຸງນາງໃບ ນັ່ງຕັ້ງເຂົ້າເລີຍລາວກໍໄດ້. ໄປຂຶ້ນໄປນັ່ງນຳກັນຢູ່ ເທິງເດ້ ເມຍນ້ອງອາເບີຍກໍໄດ້ ກັນຫຼາຍໆຄົນ ຖາມປ້າຖາມລຸງເພິ່ນ. ໄດ້ກະເປົາຫອບເສື້ອຜ້າ. ບາງເທື່ອກໍເບິ່ງເບິດ ເບິ່ງບາງຄລິບກໍວ່າ ຕອນນັ້ນກໍວ່າ ຄືວ່ານ້ອງອາເບີຍກັບເມຍເລີກກັນແລ້ວ ແລ້ວກໍຍັງເຫັນຢູ່ນຳກັນຢູ່ ລຸງຕຸງນັງຢູ່ເນາະ ນ້ອງອາເບີຍ. ໂຢ ຂ້ອຍເຫັນ ພໍດີ ໃນຄລິບເນາະ ທາງ ພໍດີເໝາະເລີຍ ຖ້າເຈົ້າມາຂຶ້ນເຮືອນນີ້ເນາະ ມື້ອື່ນເຊົ້າໄດ້ຂຶ້ນເຮືອນນະ. ພໍດີເລີຍ ລຸງຊິໃຫ້ເພິ່ນນອນເຮືອນຫຼັງນີ້ ລຸງຊິຂຶ້ນນອນເຮືອນໃໝ່ລະບາດ. ໄປນັ່ງຢູ່ນຳລຸງນຳຫຍັງພຸ້ນ ໄປ ໄປຂຶ້ນເຮືອນ ພຸ້ນ ລຸງກ່ອນຈັກໜ່ອຍ ພໍຊິຖາມເລື່ອງລາວ. ເຮົາມາອາໄສເພິ່ນເນາະ. ແມ່ນ ຂຶ້ນໄປນັ່ງ ເອີ ນັ່ງນຳກັນຫັ້ນແຫຼະ ນັ່ງນຳກັນໂລດ. ເອີ ບ່ອນນອນໃຫ້ ແມ່ນໆ ລູກຫຼານມາພັກມາເຊົານຳ ຈັກມື້ຈັກໃດ ຕາມວ່າ ເບິ່ງກ່ອນເດີ ຂຶ້ນກ່ອນເດີ ລົງໂຕ. ແມ່ນໆໆ ກະແຕ່ໃຄແນ່ ແຕ່ ຊິໄດ້ມາຂຶ້ນເຮືອນປະມອນ ໃຄຢ່າງດຽວ ແຕ່ໄດ້ເຮືອນຫຼັງໃໝ່ແລ້ວເນາະ ມາຫຼາຍຄົນກໍໄດ້. ໂອ້ຍ ເອົາ ກ່ອນອື່ນສະບາຍດີເດີເບິດທຸກຄົນ. ສະບາຍດີ ສະບາຍດີ. ໂດຍ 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 ປາດໂທ້ ບາດນີ້ຄົບໜ້າພໍ້ຕາກັນທັງລຸງທັງປ້າທັງຫຼານ ເບິດທຸກຄົນເນາະ. ແມ່ນ ຂາດແຕ່ສາວໃບ ທັງປ້າເພິງ ອັນນີ້. ຍັງບ່າວຈ່ອຍ ນີ້ ຈໍຍນີ້. ນອນປ່າຫຼາຍຈົນເມື່ອຍ. ນອນປ່າ ຄືແບບມັນແຮງອີ່ຫຍັງ. ເອົາເຂົ້າໄດ້ ບໍ່ໄດ້ກິນເຂົ້າບໍ່? ບໍ່ໄດ້ກິນເຂົ້າສອງມື້ສາມມື້. ສອງມື້ຢູ່ໄດ້ນັ້ນແຫຼະ ບໍ່ໄດ້ກິນເຂົ້າສອງມື້. ກິນນ້ຳແຫຼະເນາະ. ກິນນ້ຳບໍ່? ຫາກິນນ້ຳ ຫາໄດ້ເງິນກ່ອນກັບພັນກໍຊື້ໝີ່ກິນນັ້ນແຫຼະ ຊື້ໝີ່ນັ້ນແຫຼະ. ໃສ່ກິນໝີ່ກິນຫຍັງເນາະ. ເຮັດໃດຈັ່ງອັນ ຢ້ານຊາວບ້ານເຫັນບໍ່ ຈັ່ງໄປຢູ່ປ່າເນາະ. ຜິດຫຍັງກະດັກກະດໍແທ້ນະ ຈົນຢ້ານຮອດຄົນບ້ານໂຕເອງເຫັນ. ລຸງ ທາງອັນ ທາງລຸງນີ້ກໍບໍ່ໄດ້ຮູ້ເລື່ອງບໍ່? ຫາກໍຮູ້ເລື່ອງນີ້ບໍ່? ບໍ່ໄດ້ຮູ້ເດ້ ຫາກໍຮູ້ເລື່ອງ. ທາງຫົວໜ້າເພິ່ນມື້ເຊົ້າ. ອໍ ທາງບ່າວບອດເລົ່າບໍ່ມື້ເຊົ້ານີ້? ຂ້ອຍເລົ່າໃຫ້ລາວຟັງ. ອໍ ວ່ານ້ອງອາເບີຍຊິມາເລື່ອງໃດ ຂ້ອຍວ່າລຸງເພິ່ນຮູ້ແລ້ວຫັ້ນນະ. ວ່າຊິໂທຫາລາວມື້ເຊົ້າ ໄມ່ໄດ້ເບີລາວເລີຍ. ເຈົ້າເຄີຍເຫັນຢູ່ບໍ່ຫຼານນີ້ ເຈົ້ານະ? ເອີ ແຕ່ຍັງນ້ອຍ. ເຫັນຢູ່ບໍ່? ອໍ ຊ່ຳໝໍຫາມຕຽງຫັ້ນບໍ່? ຊ່ຳບໍ່? ໂອ້ຍ ຫຼຸດອັນນີ້ ນ້ອຍກວ່າໝໍນັ້ນອີກ. ຍັງບໍ່ໄດ້ປະນົມ. ເອີ ຄຳບໍ່ພົວພາວກັບອັນສາວໃບແດ່ກໍຄືຊິບໍ່ຈັກເນາະ. ເອີ ຄືຊິບໍ່ຈັກແຫຼະ ເພາະວ່ານ້ອຍອະດີ ເຫັນຕັ້ງແຕ່ຍັງນ້ອຍໆເນາະ. ເຫັນນ້ອງເບີຍນະບໍ່? ແມ່ນ. ບໍ່ ເມືອດຸຢູ່ ເມືອບ້ານກໍ ເຂົາກໍຍັງຢູ່ນຳແມ່ຢູ່ແຕ່ກີ້. ເອີ ນ້ອງອາເບີຍຊິນອນໃສມື້ແລງ ເຮືອນອ້າຍເທີດບໍ່ ຫຼືນອນເຮືອນນີ້? ຢູ່ໃສເຮືອນອ້າຍເທີດ? ນີ້ ທາງໄຫວ້ເຮືອນຊາວໃບນະ. ລາວຢູ່ຫັ້ນສະຕິ. ອ້າຍເທີດນະ ຈັກ ຂ້ອຍກໍບໍ່ໄດ້ໄປຈອບເບິ່ງ. ບໍ່ເຫັນ. ບໍ່ຢູ່ດອກ ບ່າວນ້ອຍເມືອນັ້ນ. ຄັນລາວຢູ່ບ່າວນ້ອຍຊິຍັງບໍ່ເມືອ. ແມ່ນ. ເອີ ຢູ່ພຸ້ນ. ຢ້ານຢູ່ບ່ອນອັນປູກອ້ອຍປູກຫຍັງພຸ້ນເນາະ. ນອນນຳປ້ານຳລຸງນີ້ແຫຼະກ່ອນ. ເອີ ນອນນີ້ແຫຼະ. ແມ່ນ ໄປໃສແລ້ວ ໄປແລ້ວ ໄປນອນພຸ້ນນະ. ໄປນອນຫຍັງ ເຮືອນບໍ່ເທີດເພິ່ນໃຫ້ໄປແລ້ວ. ນອນນີ້ແຫຼະ ນີ້ກໍມີຄົນຢູ່ ໄປ ບໍ່ກ້າໄປເດ້. ມີຄົນຫຍັງເພິ່ນຢາກໄປ. ແມ່ນ ໆ ຢາກນອນຢູ່ຮ້ານກໍ ຢູ່ລົມກັນກ່ອນ ເລື່ອງໃດເລື່ອງໃດເນາະ. ຄືວ່າໜີມາດ່ວນແທ້ເນາະ. ໂດຍ. ໃຫ້ລຸງເພິ່ນລົມກັນຄັກໆກ່ອນມື້ແລງ ແຕ່ເຮົາເມືອຊະກ່ອນ ເນາະ. ໜຶ່ງມາກໍເຮົາກໍມານະ ຢູ່ນຳໃກ້ຊິດລຸງກ່ອນ ເປັນຈັ່ງໃດກໍຍັງວ່າລຸງຮູ້. ແມ່ນ. ເອີ ຄືວ່າຢູ່ບໍ່ໄກໆຈົນຮອດພີ້. ແມ່ນ. ຂ້ອຍລະເຊົ້ານີ້ນະ ບໍ່ແມ່ນຫຍັງດອກ ຂ້ອຍລະວ່າລຸງນະຮູ້ ຂ້ອຍກໍເລີຍຖາມລຸງ ລຸງຂອງອາເບີຍ. ຂ້ອຍຢາກໂທຫາລາວຢູ່ ຂ້ອຍບໍ່ໄດ້ເບີ. ເປັນຈັ່ງໃດອາເບີຍຄືຊິມາວະ ລາວລະງົງເລີຍເນາະ. ເຈົ້າຄືໄດ້ເບີບ່າວນ້ອຍ? ໄດ້ນຳຢູທູບ. ເອີ ອໍ ເຫັນນຳຢູທູບເລີຍໂທເອົາ. ດຽວໃຫ້ຮ້ານໃຫ້ຫຼານນອນກໍໄດ້ເນາະ ເພິ່ນຕາມຂຶ້ນເຮືອນ ແລ້ວກໍເຂົ້າມານອນ. ນອນຢູ່ໃສກໍໄດ້ນະ ມື້ອື່ນກໍໄດ້ຂຶ້ນແຫຼະ ນອນຢູ່ນີ້ກໍໄດ້ນີ້ ເຮືອນນີ້ຍັງກວ້າງຢູ່. ແມ່ນ. ກວ້າງ ມື້ອື່ນກໍໄດ້ຂຶ້ນນະ. ບັກມີແຕ່ຜູ້ລູກນ້ອຍແຫຼະນອນຢູ່ໃນ. ເອີ ຜູ້ອຸ້ມລູກນ້ອຍນະ. ເອົາບັກນາຍຂ້ອຍນອນ. ຕິກະຈະນອນມານອນນຳ. ເຮັດໄດ້ຈັ່ງກະທັນຫັນ ໄດ້ບໍ່ບອກມັນລຸງມາກໍໄດ້. ມັນບໍ່ໄດ້ເບີລາວແລ້ວ ໄດ້ເບີ ບຸກເລີຍ ເພິ່ນໃຄ່ໄດ້ໂທເອົາ. ດຽວບໍ່ມາຖາມທາງນີ້ເນາະ ຮູ້ບໍ່? ໄດ້ຍິນທາງອ້າຍນ້ອຍລາວ ແຕ່ຂ້ອຍນະວ່າລາວໂອນເງິນໃຫ້ນ້ອງອາເບີຍ ຈະໂອນເທົ່າໃດນະອ້າຍ? 500,000. 500,000 ລາວວ່າໃຫ້ນ້ອງອາເບີຍຂໍຄວາມຊ່ວຍເຫຼືອ ບໍ່ຮູ້ວ່າເປັນຫຍັງຫັ້ນນະ. ອັນນັ້ນບັດຄົນໃຈບຸນແດ່ເນາະ ເຮົາກໍໂອນໃຫ້ເລີຍ. ເພິ່ນກໍເລີຍນັ້ນ ແລ້ວເຮົາກໍເລີຍມາເບິ່ງ ມາບັດເຫັນນ້ອງອາເບີຍນັ່ງຢູ່ໃນຕຽງແລ້ວ ກໍມີແຕ່ວ່າຫາບ່ອນຢູ່ບ່ອນນອນແລ້ວບາດນີ້ເນາະ. ເອີ ມາຮອດແລ້ວເດ້. ເອີ ມາຮອດປ້າຮອດລຸງແລ້ວ ແມ່ນ ເປັນເພິ່ນດອກບາດນີ້. ໜີອອກຈາກເຮືອນຕັ້ງສາມຄືນວ່າຕິ ບໍ່ໄດ້ກິນເຂົ້າບໍ່? ສາມຄືນ. ແລ້ວກໍຊິອັນບໍ່ຮູ້ທາງຕິດຕໍ່ແດ່ເນາະ ຈັ່ງຮອດສາມມື້ເນາະ. ຄັນຮູ້ທາງຕິດຕໍ່ນະ ຄືຊິບໍ່ຮອດສາມມື້ເນາະ. ບໍ່ ຊ່ວງຊຸກ່ອນນະກະບໍ່ມີເງິນແດ່ ບໍ່ມີເງິນຈັກກີບ ໂອ້ ມື້ນີ້ຊື້ບັດກໍຍັງບໍ່ມີ. ເຮັດແນວໃດຈັ່ງໄດ້ເງິນຊື້ບັດຈ້ະ? ຂໍນຳອີ່ແມ່ຢູ່ເມືອງໄທ. ຕ້ອງໃຫ້ລຸງສາວໃບສືບຖາມແນວນີ້ ສາເຫດໜີອອກໄປຢູ່ປ່າເຮັດຫຍັງເນາະ ບ່າວວຽງ. ແມ່ນ ບໍ່ແລ້ວຊຸມເຈົ້າຍ່າງເມືອບ້ານແມ່ຊຸມເຈົ້າອີກບໍ່? ໃຜໄດ້ຕາຍບໍ່? ໄປຂໍນຳແມ່ໃຊ່ຈ້ະ? ໃຜໄດ້ນີ້ນະ ໂທຂໍນຳແມ່ຮັກຢູ່ຕ່າງ ຢູ່ອັນນັ້ນເມືອງໄທ. ອໍ ແມ່ຮັກຢູ່ເມືອງໄທ. ເພິ່ນຫັ້ນຮູ້ເນາະ ຜູ້ນີ້ເນາະ ແມ່ນ ວ່າຊຸມເຈົ້າໄດ້ອອກມາເນາະ. ດຽວເພິ່ນເຕີມເງິນໃຫ້. ເຮີ້ຍ ລຸງກໍຕົກໃຈເນາະ. ໂອ້ ຕົກໃຈເລີຍ ຈັກມາແບບໃດ ມາແບບບໍ່ບອກບໍ່ກ່າວຫັ້ນນະ ຄວາມໝາຍນະ. ເອີ ແຕ່ວ່າພັກຜ່ອນແລ້ວບາດນີ້ ພັກຜ່ອນຊ້ຳ ມັນເຂົ້າມົກເຂົ້າໃຈກັນພຸ້ນແລ້ວ ຈັ່ງກັບມາຢູ່ອີກ. ໂດຍ ແນວໃດກໍໄດ້ ຖ້າເພິ່ນໂທມາພຸ້ນແຫຼະ. ແມ່ນ ໃຫ້ລຸງແລ້ວເປັນຜູ້ລົມກັບເພິ່ນ ຄັນນັ້ນກໍເດີເນາະ ເທື່ອເພິ່ນໂທມາເດ້. ແມ່ນ ໆ ລຸງເປັນຜູ້ໃຫຍ່ເດ້ ເປັນຜູ້ນະ ຜູ້ປົກຄອງນ້ອງອາເບີຍກໍວ່າໄດ້ໃນຂະນະຕອນນີ້. ແລ້ວກໍລຸງກໍຕ້ອງໄປແຈ້ງພໍ່ບ້ານໄວ້ນຳເດີ ເພິ່ນມານີ້ ເພາະວ່າເມຍລາວກໍບໍ່ເຄີຍມາແມ່ນບໍ່? ບໍ່ເຄີຍມາຈັກເທື່ອ. ລາວນະເຄີຍ ຜູ້ນີ້ກໍຍັງບໍ່ເຄີຍ ບໍ່ເຄີຍມາຊ່ອງ ບໍ່ເຄີຍມາຈັກຄົນລະ. ອໍ ຍັງບໍ່ມີໃຜເຄີຍມານີ້ເນາະ. ເຮົາຕ້ອງໄປແຈ້ງການຈັດຕັ້ງເພິ່ນໄວ້ໄດ໋. ເຂົ້າສະຫວັນ ເອົາລູກເອົາຫຼານມາຢູ່ພັກເຊົາເດີ ເນາະ. ບໍ່ເຄີຍ ບໍ່ເຫັນເຮົາສະຫວັນ ເຮົາກໍນີ້ ເອີ ລູກຫຼານມາເຊົານຳເດີ ກໍບອກເພິ່ນເນາະ ບ່າວວຽງໄຊ. ແມ່ນ. ວ່າມື້ອື່ນນີ້ກໍພໍໄດ້ລາວ ດີບໍ່ດີລາວເຮັດກິນ ເຮັດຢູ່ເຮັດກິນຊ່ອຍຫັ້ນນະ ລູກຫຼານຈັ່ງໃດກໍໄດ້ເນາະ ບ່າວຈ້ອຍ. ແມ່ນແລ້ວ ລູກຫຼານໃຫ້ໄດ້ ແມ່ນຢູ່ດອກຫຼານໃຜກໍແມ່ນເອົາຫຼານໂຕກໍສ່ຳຫຼານໃຜເຮົາຫັ້ນແຫຼະ. ແມ່ນ. ແພງຫຼານເຮົາ ເຮົາກໍແພງເພິ່ນຄືກັນ. ນ້ອງອາເບີຍ ເຫັນແຕ່ໃນຄລິບເບົາລິ ນ້ອງອາເບີຍ. ເຄີຍເຫັນເທື່ອບໍ່? ແມ່ນ ຫ່າງກັນຈັກປີນີ້ ເຈົ້າຂໍອະນຸຍາດ ຜູ້ເມຍນະ? ເມຍກັບຜົວນີ້ ເມຍອາຍຸເທົ່າໃດເມຍນີ້? ລາວອາຍຸ 27 ປີ. 27 ປີ. ຜົວເດ້ຊະ? ໜ້າຈະປະມານ 14 15. ເອີ ທໍລະຍົດ ທໍລະຍົດກໍບໍ່ໄດ້ຢູ່ໃນບ້ານ ໄປຫາເຮັດແຕ່ວຽກ. ໄລ່ຊະ 17 ເນາະ ເລື່ອນກັນ 10 ປີເນາະ. 17 ປີນ້ອງເບີຍນະ ໄລ່ ເພາະວ່ານ້ອງສາວໃບເດ້. ບໍ່ແມ່ນນ້ອງຄິງໆແລ້ວນະ ຂ້ອຍກໍຍັງມີເອື້ອຍປີຕໍ່ໄປ. ເອື້ອຍຜູ້ໜຶ່ງເດ້ ນ້ອງມີເດ້. ຍັງມີ ນ້ອງມັນມີອີກ ແລ້ວກໍ ເອື້ອຍ ຕໍ່ເອື້ອຍກົກນະໃບ ຕໍ່ອີກຂອງ ຕໍ່ສຳລອງບໍ່? ຕໍ່ ແລ້ວ ເປັນເອື້ອຍ ວິດບູທອງ ແລ້ວກໍຕໍ່ສຳລອງບໍ່? ວິດສຳລອງຈັ່ງຕໍ່ອີໃບ. ຫຼາຍຄົນອີກເດ້. ອາໃບ ແລ້ວກໍອີມີ ອາໃບ ແລ້ວກໍຕະມ່ວນບໍ່? ເອີ ຕະມ່ວນ ອາເຊົາ ແລ້ວກໍ ອາເຊົາ ແລ້ວກໍອາມີ. ເອີ ວ່າງໆ ສົມມຸດວ່ານ້ອງອາເບີຍຢູ່ເຫິງນີ້ ໄປຢ້ຽມມັນ ປ້າໄດ້ບາດນີ້ເນາະ. ລູກອ້າວຄົນນີ້ມັນຫົວແບບ ຫຼາຍ. ຄາດວ່າຊິມາພັກຈັກຄືນກໍນ້ອງອາເບີຍ? ຈັກເລີຍ. ບໍ່ໄດ້ມີກຳນົດ. ຟັງເບິ່ງກ່ອນ ເລື່ອງມັນເຢັນວ່າຊັ້ນຊະ. ໄດ້ຄຳຕອບກ່ອນ. ລໍຄຸຍກັນກ່ອນ. ໄດ້ຄຳຕອບມື້ໃດແລ້ວຈັ່ງຄ່ອຍເມືອ. ຊິບໍ່ຄັກບໍ່ແນ່ໃນໃຈແຕ່ລະຄົນຫັ້ນລະ. ຜູ້ນັ້ນເຂົາໃຈຮ້ອນ. ພໍດີແລ້ວ ລາງເທື່ອມື້ໃດວ່າງໆ ມາຫຍັງ ລາງເທື່ອນັ້ນໄປຢ້ຽມເອື້ອຍເນາະ. ແມ່ນ. ມາຮອດພີ້ແຫຼະ ເນາະ ບ່າວຈ່ອຍ. ແມ່ນບໍ່ບ່າວຈ່ອຍ? ແມ່ນ. ລາວບໍ່ເຄີຍເຫັນບ່າວຈ່ອຍບໍ່? ກະຍັງຫົວເນາະ. ບໍ່ເຄີຍເຫັນ. ແຕ່ນ້ອງອາເບີຍນະເຄີຍເຫັນ. ເຄີຍ ເຄີຍໄປຢູ່. ບ່າວຈ່ອຍໄປຕອນຢູ່ເຄືອບໍ່? ບໍ່. ໄປຢູ່ໃສ ເຈົ້າບໍ່ເຄີຍໄປ? ບ້ານລາວຫັ້ນແຫຼະ. ເອີ ແມ່ນແຫຼະ ລາວເຄີຍໄປໄດ໋. ແຕ່ວ່າເມຍລາວບໍ່ເຄີຍເຫັນ. ເຈົ້າເຄີຍເຂົ້າໄປຮອດວັງເຮືອນລາວພຸ້ນບໍ່ ບ່າວຈ່ອຍ? ໄປນຳໃຜນະ? ກັບບັງເອັນບໍ່? ແມ່ນ. ແມ່ນບໍ່ບ່າວຈ່ອຍ? ບໍ່ ບໍ່. ອົດໄດ້ ຄົນນີ້ບໍ່. ໂທລະສັບເຈົ້ານະ ຖາມບ່າວຈ່ອຍ ມີໂທລະສັບລະຊິບຄືກັນເນາະ. ບໍ່ແຫຼະ ໂທລະສັບເມຍ. ເອີ ຄືກັນ ສ່ຳກັນແລ້ວ ໂທລະສັບເມຍກັບໂທລະສັບຜົວກັນດຽວກັນລະ. ແມ່ນ. ອັນນອນຍັງນອນນຳກັນເນາະ. ແມ່ນແລ້ວ. ຊິໃຫ້ລາວນອນໃສນີ້? ໃຫ້ນອນນອກຫຼືນອນໃນນີ້? ນອນນຳກັນ. ໂອ້ຍ ນອນນອກນຳກັນນີ້ແຫຼະເນາະ. ເອີ ໃຜນອນໃນຊັ້ນນະ? ອ້າຍນາຍບໍ່? ແມ່ ມີແຕ່ແມ່ລູກອ່ອນຜູ້ດຽວແຫຼະນອນ. ພໍ່ລູກອ່ອນ. ລາວນອນກັບຫຼານບໍ່ ອ້າຍນາຍ? ແມ່ນ ບໍ່ໄດ້ບຸນກັບສຸຂ້ອຍໄດ໋. ເອີ ແຕ່ວ່າຫາບ່ອນຢູ່ບ່ອນນອນໃຫ້ເພິ່ນຢູ່ນີ້ແລ້ວ ພັກຜ່ອນເນາະ. ໂດຍ. ລູກຫຼານມາຢ້ຽມມາຢາມວ່າຊັ້ນຊະ ເວົ້າຈັ່ງຊີ້ຊະເນາະ. ໂດຍ. ພວກເຮົາກໍບໍ່ໄດ້ຮູ້ຈັ່ງໃດ. ເຮົາກໍບຸນມີ ເຮົາກໍເຫັນລູກເຫັນຫຼານວ່າຊັ້ນຊະ ເຮົາກໍເຫັນເຂົາແຕ່ຍັງນ້ອຍ. ເພາະວ່າອັນນີ້ນະ ຕອນນີ້ນະ ຄືວ່າຕອນເຮົາຜິດກັນ ບໍ່ແມ່ນວ່ານັ້ນນີ້ດອກ. ຜິດກັນກັບອ້າຍແທ້ເນາະ. ພໍ່ແມ່ເຮົາກໍຍັງເຄີຍຕັ້ງເທື່ອເນາະ ບາດຜິດບາດຫຍັງກັນ ແບບຄືເຮົາເຄີຍເຫັນນັ້ນແຫຼະເນາະ. ແມ່ນ. ມັນກໍມີຕອນຊຸມເຈົ້າອາລົມຮ້ອນ ມີແຕ່ຄົນອາລົມຮ້ອນແຫຼະ ກໍເລີຍພາກັນຕັດສິນໃຈ ເພິ່ນເວົ້າແລ້ວກໍຕັດສິນໃຈເກັບເສື້ອຜ້າອອກໄປເລີຍ. ແມ່ນ. ລາງເທື່ອບັດເພິ່ນອາລົມເຢັນແລ້ວ ເພິ່ນຢາກໃຫ້ຊຸມເຈົ້າໄປກັບຄືນເຂົ້າໄປຢູ່ ຊຸມເຈົ້າມາພີ້ແຫຼະນະ. ຕິດຕໍ່ເຈົ້າກໍບໍ່ໄດ້ອີກ. ມີແຕ່ວ່າໃຫ້ຄຸຍກັນກ່ອນ ໃຫ້ເພິ່ນອັນນັ້ນກ່ອນ. ບໍ່ ຄັນວ່ານຳດີໆ ກໍໃຜມີກັບ ກັບດອກ. ແມ່ນ. ຄັນວ່ານຳບໍ່ດີນຳ. ເລື່ອງດີບໍ່ດີມັນຂຶ້ນກັບຄວາມຜິດຂອງເຈົ້າໄດ້ນະເນາະ. ສົມມຸດວ່າເຈົ້າເຮັດບໍ່ດີກັບເພິ່ນນີ້ ເພິ່ນກໍເວົ້າດີນຳບໍ່ໄດ້ໄດ໋. ອັນນີ້ກໍເພາະວ່າເຈົ້ານີ້ບໍ່ໄດ້ແມ່ນຄົນຄືສາວໃບໄດ໋ ສາວໃບລາວບໍ່ເຕັມຮ້ອຍ ຊ່ຳຊິດ່າຢູ່ຂ້ອຍ ອີ່ຫຼີເນາະລຸງ. ແມ່ນແຫຼະ. ເຮົາບັດຮູ້ວ່າລາວບໍ່ເຕັມຮ້ອຍນະ ລາວດ່າ ໄດ້ດ່າແຕ່ຂ້ອຍ. ມືຜາກນີ້ກໍຕິດເວົ້າສີໜ້າສະແຫຼໜຶ່ງເວີຍ ປານ ເຮົາບໍ່ຖືຕົວນະ ແຕ່ວ່າຖ້າເຈົ້າ ນີ້ເຈົ້າ ມີສະຕິເຕັມຮ້ອຍ. ນ້ອງອາເບີຍກໍກັບເມຍກໍໄດ້ ກໍຢາກໃຫ້ອັນຄຸຍກັນໃຫ້ເຂົ້າໃຈ ບໍ່ຢາກໃຫ້ຜິດກັນແລ້ວກັບທາງນັ້ນກໍເນາະ. ແມ່ນ ຖ້າ ລາວກໍບໍ່ໄດ້ຢາກຜິດດອກ. ຖ້າຕົວເອງຜິດກໍເຈົ້າກໍຕ້ອງຍອມຮັບຜິດ ຖ້າເຂົາຜິດກໍຕ້ອງສະເໜີເພິ່ນ ສົມມຸດຄຸຍກັນກັບທາງນາຍບ້ານເພິ່ນຫັ້ນນະ. ຄັນວ່າເຈົ້າເຮັດຜິດແລ້ວເຈົ້າຍັງບໍ່ຍອມຢູ່ນີ້ ເອີ ຂ້ອຍກໍຍອມຄືກັນໄດ໋ເນາະ. ໂດຍ. ແມ່ນ. ໄປຈັບເດີ. ແມ່ນຈັບ. ແມ່ນແຫຼະ ຂ້ອຍຊິບໍ່ໜີໄປໃສອີກ ຄັນວ່າຂ້ອຍຜິດອີ່ຫຼີນີ້ໃຫ້ຈັບເລີຍ. ຂ້ອຍເວົ້າຄວາມຈິງແຫຼະນີ້. ເພາະວ່າຂ້ອຍໝັ້ນໃຈວ່າຂ້ອຍກໍບໍ່ໄດ້ເຮັດອີ່ຫຍັງໃຫ້ແບບວ່າໃຫ້ເຂົາບໍ່ພໍໃຈ. ພ້ອມຄຸຍເນາະເຈົ້ານະ. ແມ່ນແຫຼະ ພ້ອມຄຸຍຂ້ອຍ ບໍ່ໜີ. ເອົາ ໃຫ້ຜູ້ຫຼັກຜູ້ໃຫຍ່ທີ່ເບິ່ງທາງຄລິບນີ້ເນາະ ກໍຄຸຍຫຼາຍທາງເບິ່ງ ທາງ ໃຜຜິດກໍໃຫ້ຍອມໂລດເນາະ. ແມ່ນແຫຼະ. ໃຜຖືກກໍໃຫ້ເອົາ ໃຫ້ເອົາ. ແມ່ນໆໆໆ ເວົ້າຂໍອະນຸຍາດນຳ ສົມມຸດວ່າ ສົມມຸດໄປລັກເປັດລັກໄກ່ ກໍຊິ ເຮົາຊິບໍ່ຍອມຮັບນີ້ບໍ່ໄດ້ເດ້ ຄັນເຮົາເຮັດອີ່ຫຼີຫັ້ນນະ. ແມ່ນແຫຼະ. ເຈົ້າຕ້ອງຍອມຮັບຂໍນະ. ເຮົາຕ້ອງຍອມຮັບ ຄັນເຮັດໄດ້. ແມ່ນ. ອັນນີ້ແນວເຮົາບໍ່ເຮັດນີ້ ເຮົາບໍ່ຍອມຮັບໄດ້ແນວໃດ ຂ້າກໍຕາຍ ກໍຕາຍໄດ້ ເຮົານີ້ເຮົາບໍ່ຍອມຮັບ. ແບບວ່າ ແນວມັນບໍ່ໄດ້ແມ່ນຄວາມຈິງແລ້ວຂ້ອຍບໍ່ເອົາ. ເຈົ້າຊິຂ້າຂ້ອຍທັງເປັນກໍຂ້າໂລດ ຂ້ອຍບໍ່ເອົາ. ເຈົ້າຊິໃຫ້ຂ້ອຍຍອມຮັບງ່າຍໆ ຂ້ອຍບໍ່ຍອມຮັບດອກ ແນວມັນບໍ່ແມ່ນ. ນີ້ແຫຼະພີ່ນ້ອງ ພິຈາລະນານຳກັນ ນ້ອງອາເບີຍ ຈາກປາກນ້ອງອາເບີຍນີ້ກໍໄດ້ ເຮົາກໍບໍ່ຮູ້ຂໍ້ທີ່ແທ້ຈິງວ່າເລື່ອງເປັນຈັ່ງໃດ ແຕ່ວ່າຕອນນີ້ນະ ທີ່ແນ່ໆແລ້ວນະ ນ້ອງອາເບີຍນະຢູ່ອັນເຮືອນລຸງສາວໃບແລ້ວ ລຸງລາວແຫຼະເນາະ. ແມ່ນ ລຸງແທ້ ໆ ລຸງລາວເອງ. ຫາບ່ອນຢູ່ບ່ອນນອນແລ້ວມື້ນີ້. ແມ່ນ. ຄຳສາວໃບບໍ່ໄປຜູກໂສ້ຢູ່ທ່ອນ ກໍເຮົາບໍ່ໄດ້ຮູ້ໄດ້ວ່າລາວເປັນນ້ອງກັນນີ້. ອັນນີ້ໄດ໋ ອັນນີ້ເນາະ ຕອນນັ້ນເນາະ. ແມ່ນ. ຂ້ອຍບໍ່ໄດ້ຮູ້ໄດ໋ແຕ່ກີ້ຫາ. ຄຳບອກອັນນັ້ນ ຮູ້ເລີຍແຫຼະ. ຕອນນີ້ແຫຼະເມື່ອສົ່ງ ເພາະວ່າໄປເຫັນໃນຄລິບຈຸມເພິ່ນວ່າ ເອົ້າ ເຫັນສາວໃບຜູກໂສ້ຢູ່ທໍ່ ຜູ້ວ່າເປັນເອື້ອຍຂອງອາເບີຍ ກໍເລີຍພາກັນນຳຂຶ້ນໄປພຸ້ນນະ ຈັ່ງໄດ້ອັນຖ່າຍໃຫ້ FC ເບິ່ງ. ຕອນແລກແຕ່ເຮົາຖ່າຍຢູ່ຄົນທຳອິດທຳບໍ່ໝູ່ນັ້ນ ຖ່າຍຢູ່ພີ້ ຖ່າຍຢູ່ດົງພຸງພີ້ ຢູ່ເຮືອນນ້ອຍນີ້ ເຮືອນອ້າຍເທີດເນາະ. ແມ່ນ ເຮືອນນ້ອງອ້າຍເທີດນະ. ແຕ່ມາມື້ນີ້ຄະລະເນາະ ທີ່ມັນໂລກມັນກົມ ມັນເຈີກັນເນາະ. ແມ່ນ. ນ້ອງອາເບີຍ ແຕ່ກີ້ຈື່ໄດ້ຢູ່ ຕອນຊຸມເຂົາບ່າວພອນໄປພໍ້ ລາວນອນເຄືອເນາະ ແມ່ນບໍ່? ລາວນອນຢູ່ເຄືອນະ ຊ່ຳນົກບໍ່? ກໍຄືນົກນີ້ ເອົາແລ້ວ ເຮັດຮັງຢູ່ ເປັນກະຮອກບໍ່ນີ້ ແລ້ວເພິ່ນກໍຊ່ອຍເຫຼືອຈົນໄດ້ເຮືອນໄດ້ຊານນະ ອັນນັ້ນກໍເຫັນຢູ່ພີ່ນ້ອງເອີຍເນາະ. ອັນນີ້ກໍມື້ນີ້ຈຸດປະສົງກໍຄືມາພັກນຳລຸງ ແລ້ວມີແຕ່ວ່າຫາບ່ອນຢູ່ບ່ອນນອນໃຫ້ພັກຜ່ອນໄປກ່ອນ ເທົ່າອີກຢ່າງມັນລົງຕົວຈັ່ງກັບເນາະ. ແນວໃດກໍເຮືອນໂຕເອງ ໂດຍ ເນາະ ມັນກໍຕ້ອງໄດ້ກັບຢູ່ແລ້ວ ເບົາລິວ່ານະ. ກັບ ມັນໃຈອ່ອນກໍໄດ້ຍັງກັບ ມັນຍັງໃຈຮ້ອນຍັງບໍ່ກັບ. ໃຜໃຈຮ້ອນແທ້ ນ້ອງອາເບີຍບໍ່? ນ້ອງອາເບີຍ ກໍເຈົ້າກໍລົງລອຍ ເບິ່ງກັນ ເບິ່ງກັນ ຄຸຍກັນ ເຮົາຊິເວົ້າແຕ່ຜູ້ດຽວໂພດໆບໍ່ໄດ້ເດ້. ເຈົ້າຊິແຂງກະດ້າງກໍບໍ່ໄດ້ ເຮົາກໍອ່ອນຍອມວ່າຜິດ ຜິດກໍຍອມ ຄືນ້ອງອາເບີຍເວົ້າແລ້ວ ອ່ອນຍອມແຕ່ເລື່ອງໂຕເອງຜິດ. ແມ່ນ. ຕົວໃດບໍ່ຜິດລະບໍ່ຍອມນີ້. ຄົນເຮົາຢູ່ໃນໃສໃນໂລກນີ້ກໍໃຫ້ຍຶດຖືຂໍ້ນັ້ນແຫຼະ. ຖ້າບໍ່ຜິດລະບໍ່ຕ້ອງຍອມ ຖ້າຜິດລະໃຫ້ຍອມ ຢ່າເຮັດ ຢ່າສູ້ ສູ້ກໍແພ້ເຂົາ. ເຈົ້າຢ່າວ່າຈັ່ງຊັ້ນ ຄົນເຮົາບາງເທື່ອມັນກໍການຍອມນີ້ມັນເອົາຕົວລອດໄດ້ໃດ໋. ເດີ ຂ້ອຍຊິບອກ ຕົວບໍ່ຜິດລະຊິໃຫ້ຍອມ ບໍ່ຍອມ ຂໍ້ຄິດໂຕນີ້ນີ້ ການຍອມນີ້ມັນເອົາຕົວລອດໄດ້. ຄັນຍອມຫັ້ນເອົາຕົວລອດ ແຕ່ເຂົາກໍຊິບໍ່ເຊື່ອຕະຫຼອດໄປອີກ. ເຂົາກໍຊິເອົາແຕ່ຄວາມຜິດໃຫ້ເຮົາຕະຫຼອດເລີຍ ແບບວ່າຜິດຍາມໃດກໍມີແຕ່ເຮົາແຫຼະ ໃຜເຂົາຊິບໍ່ເຊື່ອແລ້ວ. ລູກຜູ້ຊາຍຕ້ອງກ້າເຮັດ ຕ້ອງກ້າຍອມຮັບ ບໍ່ວ່າຊິເລື່ອງໃດ. ເຂົາບໍ່ໄດ້ເຮັດລະຊິບໍ່ຍອມແດ່ນີ້. ຄັນບໍ່ຈ່ອຍຫຍອກຜູ້ສາວລະເມືອຍອມນຳເມຍນະ ເມຍຕີບໍ່ຈ່ອຍ ເນາະບໍ່ຈ່ອຍ. ແມ່ນໆໆ ພີ່ນ້ອງເນາະ ລຸງກໍເບິ່ງແຍງເຂົາເດີ ລຸງກັບປ້າກໍ ເຂົາມາ ເຂົາໜີຮ້ອນມາເພິ່ງເຢັນ ເຂົາອັນອາດຊິມີບັນຫາພາຍໃນອັນບ່ອນຢູ່ໃນບ້ານໃນເມືອງເຂົາຫັ້ນລະ ກໍຟັງເບິ່ງເຂົາຫັ້ນແລ້ວ ຟັງເບິ່ງວ່າເຂົາຊິໄປແນວໃດຕໍ່ ສອງຄົນນີ້ ກໍຟັງເບິ່ງໄປເລື້ອຍໆ. ຕ້ອງມີຂໍ້ສະຫຼຸບນະ ເລື່ອງນີ້ຕ້ອງມີຂໍ້ສະຫຼຸບ. ເປັນໄປບໍ່ໄດ້ທີ່ມາຢູ່ນຳລຸງເລີຍ ເປັນໄປບໍ່ໄດ້ ເຮືອນຊານໂຕເອງມີ ເປັນໄປບໍ່ໄດ້ໃນຫັ້ນ. ລະເວົ້າຄວາມຊື່ຊະ ມັນຕ້ອງມີຄຳຕອບໃຫ້ກັນແລະກັນ ບໍ່ວ່າທາງນັ້ນທາງນີ້ ມັນຕ້ອງໄດ້ໄລ່ລຽງວ່າອອກຍ້ອນຫຍັງ ບັດສຸດທ້າຍມັນຕ້ອງໄລ່ລຽງຢູ່ແລ້ວ ອັນນີ້ນະ. ຕ້ອງມີຄຳອະທິບາຍທີ່ດີໃຫ້ກັນ ຄືນ້ອງອາເບີຍກໍຕ້ອງມີຄຳອະທິບາຍທີ່ດີໃຫ້ອັນທີມງານທາງເພິ່ນ ໃຫ້ບ້ານທາງນັ້ນ. ແມ່ນ ເດີ ທາງນັ້ນກໍໄດ້ ເພາະວ່າເຈົ້າອອກມານີ້ ເຈົ້າບໍ່ໄດ້ບອກບ້ານບອກເມືອງເດ້ ເພິ່ນບໍ່ໄດ້ ຂ້ອຍບໍ່ເຊື່ອອາເບີຍເລື່ອງໜຶ່ງ ເລື່ອງບ່ອນທີ່ວ່າເຮັດໃດຈັ່ງໜີອອກຈາກບ້ານຫັ້ນນະ ໂດຍທີ່ບໍ່ບອກເພິ່ນ ຄັນໂຕເອງບໍ່ຜິດຫັ້ນນະ ຫຼືຄິດບໍ່ອອກບໍ່ ຫຼືວ່າຈັ່ງໃດນະ? ບໍ່ໄດ້ວ່າຄິດບໍ່ອອກແຫຼະ ແບບວ່າເຮົາກໍຖ້າລົມຊິບອກໃຫ້ເຂົາຢູ່. ຕ່ແບບວ່າເຂົາບໍ່ຍອມຟັງເຫດຟັງຜົນ ແລ້ວກໍເລີຍວ່າບອກບໍ່ໄດ້ ແນວໃດກໍເຮົາເຂົ້າບໍ່ຕິດເຂົາຢູ່ແລ້ວ. ໂອ້ ຊ່ວງຮ້ອນລະໜີຊະກ່ອນ. ແມ່ນ. ຖືວ່າໃຜກໍເວົ້າວ່າ ຖ້າເຂົ້າໄປປຶບແລ້ວເຂົາຈັບປັບໂລດ ກໍຈັກຜິດອີ່ຫຍັງເຂົາຊິຈັບ ເຮົາກໍຢ້ານແຫຼະ. ໃນເມື່ອເຮົາກໍບໍ່ໄດ້ຜິດ ແລ້ວເຮົາຊິເມືອໄປເຮັດຫຍັງ? ໃຜຊິຈັບ? ຕຳຫຼວດບໍ? ກໍແມ່ນແຫຼະ ເຂົາແຈ້ງ ເຂົາວ່າ ຕ້ອງຜິດແລ້ວຈັ່ງຈັບເນາະ. ເອີ ຂ້ອຍຊິໂທ ເຂົາວ່າຜິດ ຫຼັກໆຜິດກໍຄືມ້າງກະຕ໊ອບຫັ້ນແຫຼະ ເຂົາວ່າຜິດກໍ ຄືວ່າບໍ່ໄດ້ມີຜິດຫຍັງນະ. ແຕ່ລະມື້ກໍຢູ່ ມີວຽກລະເຮັດ ບໍ່ມີວຽກລະນອນ. ເວົ້າງ່າຍໆວ່າເຮົາມ້າງກະຕ໊ອບແຫຼະ ເຂົາຢາກແຈ້ງຈັບໂຕນັ້ນ. ແມ່ນ. ມັນກໍຊິຜິດເດ້. ບໍ່ພໍໃຈເລື່ອງໂຕນັ້ນ ທຳລາຍສິ່ງຂອງຂອງ ແລ້ວເຂົາກໍບໍ່ຍອມຟັງເຫດຟັງຜົນໜຶ່ງ ບັດນີ້ມີແຕ່ສັ່ງຈັບຢ່າງດຽວ. ຈັບກະເຈົ້າເວົ້າຕາມເຫດຕາມຜົນ ຄັນເຈົ້າບໍ່ຜິດ. ແມ່ນແຫຼະ. ອັນນີ້ເຈົ້າເພິ່ນມາ ເຮົາຊິເວົ້າ ເຮົາເວົ້າ ຄັນເຮົາຊິມີໂອກາດຕອນໃດໄປຫາເຂົາແຫຼະ. ເອົາ ເຂົາບໍ່ຍອມຟັງ. ເອີ ບໍ່ພາເວົ້າໂຕນັ້ນ ບໍ່ພາເວົ້າ ພໍແລ້ວເນາະ. ມີແຕ່ວ່າເບິ່ງກັນໄປກ່ອນ ພີ່ນ້ອງເອີຍເນາະ. ໂດຍ. ເບິ່ງກັນໄປກ່ອນ. ເຈົ້ານະ ຢູ່ພຸ້ນນະ ຜູ້ຫຼັກຜູ້ໃຫຍ່ເຈົ້ານະ ມີໃຜລະ? ກໍຍ້ອນວ່າບໍ່ມີຫັ້ນແຫຼະ ແມ້ແຕ່ເອື້ອຍນ້ອງກໍບໍ່ມີ. ໜີມາເພິ່ງລຸງນີ້. ແມ່ນ. ມີຫຍັງກໍໃຫ້ປຶກສາກັບລຸງເດີຊະ. ແມ່ນ. ມີແຕ່ວ່າໃຫ້ລຸງຫາບ່ອນຢູ່ບ່ອນນອນໃຫ້ຊະກ່ອນເນາະ. ແມ່ນ. ມື້ອື່ນພຸ້ນລະເຈີກັນບາດນີ້ ມື້ອື່ນ ເພາະວ່າຕ້ອງໄດ້ຂຶ້ນເຮືອນລຸງເດ້ ແນວໃດກໍໄດ້. ມີແຕ່ວ່າເອົາແຜນເກົ່າ ແຈ້ງ FC ຂຶ້ນ ເພາະວ່າທາງນ້ອງອາເບີຍເປັນຫຍັງ ເປັນແມ່ເປັນຫຍັງລາວກໍກັບບ້ານເບິດແລ້ວເດ້ເນາະ. ແມ່ນ. ບໍ່ໄດ້ມີໃຜຢູ່ເດ້ ກໍເລີຍນະ. ມີແຕ່ວ່າ ມີແຕ່ວ່າ ໃຫ້ລຸງຫັ້ນແຫຼ້ວ ໃຫ້ຄຳແນະນຳທີ່ດີເນາະ ບັດນີ້. ຖ້າຜິດກໍວ່າໄປຕາມຜິດ ຖືກວ່າໄປຕາມຖືກເນາະລຸງເນາະ. ໂດຍ. ເອີ ໃຫ້ທາງລຸງເພິ່ນຫັ້ນແຫຼະແນະນຳ. ເຮົາມັນເວົ້າຫຍັງບໍ່ໄດ້ເດ້ເນາະ ບໍ່ພຽງ. ແມ່ນ ໂຕໃດມັນສົມຄວນກໍເຮົາກໍບອກສອນຫຼານໄປນຳ. ປະ ເຮົາກໍໄດ້ຄ່ຳແລ້ວ ປ່ອຍໃຫ້ລຸງຫຼານເພິ່ນໄດ້ຄຸຍກັນ. ໂດຍ. ເພາະວ່າເພິ່ນຫາກໍມາຮອດເດ້ ເຮົາຊິກັບກໍເດີລຸງເດີ. ໂດຍ. ສະບາຍດີ ສະບາຍດີ ສະບາຍດີ. ມີແຕ່ວ່າມື້ຂຶ້ນເຮືອນມື້ອື່ນພຸ້ນລະຊິມາໃໝ່. ໂດຍ ໂດຍ. ແຕ່ຂ້ອຍກໍມາແຕ່ເຊົ້າເຕີບໄດ໋ເນາະ. ໂອເຄ ໂອເຄ ມີແຕ່ວ່າ ແຂກມານຳ ຊວນຫັ້ນແຫຼະ ທີມງານກໍຊວນຄູ່ຄົນຫັ້ນແຫຼະ. ຊວນ ຈະຈຸ່ມກັນແລ້ວ ເຈົ້າກິນເຈົ້າຊອຍຂ້ອຍກິນ ເນາະ. ເອົາ ໂອເຄ ບາດນີ້ນ້ອງອາເບີຍກໍຫາກໍມາຮອດເມື່ອຍໆ ພີ່ນ້ອງ ເຮົາກໍຊິກັບກ່ອນ. ມີແຕ່ວ່າມື້ອື່ນມາຂຶ້ນເຮືອນຂຶ້ນຊານແລ້ວ ຂຶ້ນເຮືອນຂຶ້ນຊານຈັ່ງວ່າກັນເລື່ອງອື່ນເນາະ. ພໍດີເລີຍ ນ້ອງອາເບີຍມາຄ້ຳຄູນເຮືອນໃໝ່ເລີຍ ດວງດີອີ່ຫຼີນີ້. ເອົາ ພີ່ນ້ອງເອີຍ ຄລິບນີ້ກໍຊິໄດ້ຂໍຈົບຄລິບລົງຊະກ່ອນ ຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພີ່ນ້ອງເດີເນາະ. ທາງເຮົາກໍເຫດຜົນຕົ້ນປາຍສາເຫດກໍຍັງບໍ່ຮູ້ດອກ ພີ່ນ້ອງເອີຍ ມີແຕ່ລໍເບິ່ງລໍຊົມໃນຕອນຕໍ່ໄປວ່າເລື່ອງຊິເປັນຈັ່ງໃດ. ລາຍລະອຽດບ່າວບອດຊິນຳສະເໜີໃຫ້ FC ເບິ່ງຈົນຮູ້ເຫດຜົນກະຈ່າງແຈ້ງ ຈັ່ງຊິຢຸດເລື່ອງນີ້ ພີ່ນ້ອງເອີຍ ເພາະວ່າມັນເກີດຄວາມສົນໃຈຕອນນີ້. ບ່າວບອດກໍຢາກຮູ້ຄືກັນ ບ່າວບອດນີ້ເຊື່ອວ່າ FC ທຸກຄົນຕ້ອງຢາກຮູ້ຄືກັນ. ໂອເຄ ພີ່ນ້ອງເອີຍ ຄລິບໜ້າຈັ່ງພົບພໍ້ກັນໃໝ່. ຄ່ຳແລ້ວຊິໄດ້ກັບກ່ອນ ມີແຕ່ວ່າມື້ເຊົ້າພຸ້ນລະຊິມາໃໝ່ ພີ່ນ້ອງເອີຍ.